ລູກສາວຊື້ໃຫ້ຂະໜົມ. ດີໃຈ ເຊື່ອແຕ່ຍ່າ. ມີຄົນຖາມວ່າ ອີ່ແມ່ຊິເອົາຄ່າດອງເທົ່າໃດແມ່? ຖ້າລູກສາວຊິເອົາຜົວ ອີ່ແມ່ຊິໃຫ້ເອົາບໍ່? ເອົາ 5 ລ້ານນະລູກເອີຍ. ເອົາ 5 ລ້ານທຸກຄົນ. ເວົ້າແທ້ບໍ່ອີ່ແມ່? ແທ້. ປ້າ ທຸກຄົນ. ຫາແລມຜົວບໍ່ໄດ້ປະ ຜົວຮັກແພງ ຮັກແພງເຈົ້າ ຫຼື ຮັກແພງແມ່ພໍ່. ໂອ້ ຄົນໄທຄົນລາວກໍຊິເອົາແມ່. ເອົາ. ທຸກຄົນ ຜູ້ໃດຢາກເປັນລູກເຂີຍອີ່ແມ່ ຊິຮູ້ວ່າຊິຮັກກັນນີ້ແມ່. ໂດຍ. ຄັນບໍ່ໝັ້ນກະ ເຮົາບໍ່ໝັ້ນໃຈກະຄືກັນ ຄົນລາວຄືກັນເດ້ທຸກຄົນ ບໍ່ກ່ຽວວ່າເລື່ອງອາຍຸ ຫຼືວ່າເຮົາຊິຢູ່ຕ່າງປະເທດເດີທຸກຄົນ. ຖ້າເຮົາຖືກໃຈກັນ ເຮົາກໍຕ້ອງມາເບິ່ງກ່ອນ ຈັ່ງ ມາເດີທຸກຄົນ. ມື້ນີ້ອາກາດຮ້ອນແຮງທຸກຄົນ. ສະບາຍດີ FC ທຸກຄົນ, ມື້ນີ້ສາວສຸກກະຊິອອກໃຫ້ທຸກຄົນມາເບິ່ງນີ້ວ່າ ມື້ນີ້ສາວສຸກກະຊິອອກຊິມາເສຍຫຍ້າທຸກຄົນ. ອອກຢູ່ແລ້ວທຸກຄົນ. ມື້ນີ້ສາວສຸກກະຊິອອກຄົນດຽວແລ້ວ ໄປຄົນດຽວທຸກຄົນ. ນີ້ຄືປະມານນີ້ທຸກຄົນ. ຫຼັງຈາກສາວສຸກຊິໄປເສຍຫຍ້າແລ້ວ ຊິອອກຢູ່ໄຮ່ກະມາຊື້ໃຫ້ອີ່ແມ່ຂະໜົມກ່ອນທຸກຄົນ. ເພາະວ່າສາວສຸກກະບໍ່ມີເງິນຄືກັນທຸກຄົນ ແຕ່ວ່າບໍ່ໃຫ້ອີ່ແມ່ຫາຍ ເພາະວ່າສາວສຸກອອກໄຮ່ຊ້າທຸກຄົນ. ນີ້ປະມານ 20,000 ກີບທຸກຄົນ. ໄດ້ຢູ່ສ່ຳນີ້ແຫຼະທຸກຄົນ. ຈັ່ງໃດກໍມາເບິ່ງນຳກັນທຸກຄົນ. ບັນຍາກາດກາງທ່ຽງເລີຍທຸກຄົນ ປະມານກາງທ່ຽງນະທຸກຄົນ. ສາວສຸກກໍຊິອອກໄຮ່ທຸກຄົນ. ຕອນນີ້ກະກຽມຊິອອກໄຮ່ທຸກຄົນ. ນີ້ເບິ່ງ ໂອ້ຍ ວ່າໄປ ນີ້ທຸກຄົນ ສົບຕີນສາວສຸກເບິ່ງ ຂາດເບິດທຸກຄົນ ບໍ່ມີເງິນຊິຊື້ແລ້ວ. ປ້າດ ເຮົາຊິໃຊ້ແນວໃດທຸກຄົນ? ໂຕນີ້ຊິອອກໄຮ່ ຈັກທຸກຄົນເອີ້ນແນວໃດນີ້ ແຕ່ສາວສຸກເອີ້ນແນວນັ້ນທຸກຄົນ. ສາວສຸກກໍບໍ່ຮູ້ພາສາລາວ ບໍ່ເຄີຍຮູ້ປານໃດທຸກຄົນ ແຕ່ກໍພະຍາຍາມຊິເວົ້າອອກ. ເບິ່ງ ຂາດເບິດ ແຕ່ວ່າກໍບໍ່ມີເງິນຊິຊື້ ກໍໃສ່ແບບນີ້ແຫຼະທຸກຄົນ. ນີ້ກໍຂາດ ໂອ້ຍ ຄັນມີເງິນກໍຢາກໄດ້ງາມຄືກັນທຸກຄົນ. ອັນນີ້ກໍເວລາຊິອອກໄຮ່ ແດດທຸກຄົນ ຮ້ອນ. ມື້ນີ້ສາວສຸກກະໃສ່ເສື້ອແຂນຍາວ ແລ້ວອອກໄຮ່ກໍເຮົາຕ້ອງໃສ່ເສື້ອແຂນຍາວ ເພາະວ່າສາວສຸກມັກໃສ່ເສື້ອແຂນຍາວ. ເຮົາບໍ່ໄດ້ໃສ່ມັນແດດ. ນີ້ກໍຂາດ. ໃສ່ສອງຊັ້ນແຕ່ກໍຂາດເບິດ ມີແຕ່ຢູ່ຂ້າງນີ້ແຫຼະ. ແຕ່ກໍບໍ່ເປັນຫຍັງ ຖ້າຍັງໃສ່ໄດ້ກໍໃສ່. ນີ້ກໍຊິຄືນ້ຳກິນທຸກຄົນ ຄັນມັນບໍ່ຖືກກໍເຮົາຢາກນ້ຳ. ຕອນນີ້ເຮົາກໍຊິກຽມຊິອອກໄຮ່ແລ້ວ. ນີ້ຖືແຕ່ນ້ຳທຸກຄົນ ເບິ່ງທຸກຄົນ ແດດ ແດດແຮງມື້ນີ້ທຸກຄົນ. ແລ້ວກໍຊິຈະໄປຊື້ອັນນັ້ນຂະໜົມໃຫ້ອີ່ແມ່ກ່ອນທຸກຄົນ. ຊື້ຂະໜົມກ່ອນທຸກຄົນ. ຮະ ນາຕາ ຕາໄປໄໝ? ຄ່ະທຸກຄົນ ນີ້ປະຈຳໝູ່ບ້ານຂອງເຮົາທຸກຄົນ ເລັກໆນ້ອຍໆແບບນີ້ແຫຼະທຸກຄົນ. ນີ້ທຸກຄົນ ໂອ້ຍ ນີ້ເງິນສາວສຸກມີແຕ່ 20,000 ກີບທຸກຄົນ ຊິຊື້ຂະໜົມ. ອີຫຍັງ ເອົາສະໂມສອງອັນ ໃສ່ຖົງຢາງກ່ອນ. ຍັງເຫຼືອແຕ່ 10,000 ຊື້ຂະໜົມ. ຍັງເຫຼືອແຕ່ 5,000 ຊິຊື້ຫຍັງ. ກຽມອອກແລ້ວທຸກຄົນ. ໂອ້ຍ ສຸດໆ ອາກາດຮ້ອນແຮງທຸກຄົນ ມື້ນີ້ແດດ. ອັນນີ້ກະຊິອອກແລ້ວທຸກຄົນ ຍ່າງເອົາເລີຍທຸກຄົນ ບໍ່ມີລົດຊິຂີ່. ອັນນີ້ກໍຄືບ່າວເພັດເດີ ເປັນຫຍັງເຈົ້າຄືບໍ່ໄດ້ປ່ອຍຄລິບ ບໍ່ໄດ້ຖ່າຍຄລິບເລີຍ? ເປັນໄຂ້ ໂທລະສັບກໍບໍ່ງາມ. ເບິ່ງໂທລະສັບເຈົ້າຢູ່ໃສ? ນີ້ກໍຄືອ້າຍສາວສຸກເດີທຸກຄົນ ນີ້ ປາດ ທຸກຄົນ ນີ້ ສົມພໍລາວບໍ່ໄດ້ຖ່າຍຄລິບທຸກຄົນ ຜູ້ໃດໃຈດີກະກຳລັງໃຈແດ່ເດີ ນີ້ ພັງເບິດທຸກຄົນ. ເບິ່ງ ກ້ອງກໍບໍ່ງາມທຸກຄົນ ກໍເລີຍວ່າອ້າຍຂ້ອຍມື້ນີ້ກໍບໍ່ສະບາຍຫຼາຍວັນແລ້ວທຸກຄົນ. ນີ້ກໍຄືອີ່ແມ່ສາວສຸກ ອີ່ແມ່ສາວສຸກກໍ ອ້າຍສາວສຸກກໍບໍ່ໄດ້ສະບາຍທຸກຄົນ ດົນແລ້ວ. ເຮືອນສາວສຸກກໍມີແຕ່ຄົນເປັນໄຂ້ແລ້ວທຸກຄົນ. ນີ້ກໍໝູ່ບ້ານສາວສຸກກໍປະມານນີ້ທຸກຄົນ. ຕອນນີ້ສາວສຸກກໍຊິອອກໃຫ້ທຸກຄົນ. ທຸກຄົນ ຕອນນີ້ກໍຮອດປ່າເລີຍທຸກຄົນ ຊິອອກໃຫ້ແລ້ວ. ອັນນີ້ກໍຄືທາງໄຮ່ສາວສຸກ ມາເບິ່ງນຳກັນ. ສາວສຸກກໍຊິຢອກອີ່ແມ່ກັບເອື້ອຍສາວສຸກ ມີແຕ່ອີ່ພໍ່ອີ່ແມ່ທີສອງ ສາວສຸກກໍບໍ່ໄດ້ອອກໄຮ່ ເພິ່ນບໍ່ສະບາຍເບິດທຸກຄົນ. ເພື່ອນສາວສຸກກໍມີແຕ່ຄົນບໍ່ສະບາຍທຸກຄົນ ອ້າຍສາວສຸກກໍບໍ່ສະບາຍ ເອື້ອຍສາວສຸກກໍບໍ່ສະບາຍ ສາວສຸກກໍບໍ່ສະບາຍ ແຕ່ວ່າຄັນບໍ່ມີໃຜຊິເຮັດກະ ເຮົາກະຕ້ອງສູ້ທຸກຄົນ ສູ້ຕົວເອງ ແຕ່ວ່າເຮົາຍັງໄຫວ ເພາະວ່າອ້າຍສາວສຸກກະຫຼາຍວັນແລ້ວ ແມ່ສາວສຸກກໍຫຼາຍວັນ ນີ້ກະມີແຕ່ອີ່ແມ່ທີໜຶ່ງກັບເອື້ອຍສະໃພ້ສາວສຸກທຸກຄົນ. ເດີວ່າຂ້ອຍຊິຢອກພວກເຂົານຳ ວ່າຊິດີໃຈບໍ່ທີ່ຂ້ອຍຊື້ໃຫ້ຂະໜົມລາວນະ. ແລ້ວກໍບຸນນຳກັນເດີທຸກຄົນ ໄປນຳກັນເລີຍ. ເຮີ້ຍ ທຸກຄົນ ສຽງໃຜອະ? ຂ້ອຍໄດ້ຍິນສຽງຄົນທຸກຄົນ ແຖວໆນີ້ແຫຼະທຸກຄົນ. ວ່າຈະແມ່ນໃຜນະ? ເສັ້ນທາງ ສະສຸກເບິ່ງເດີ. ຖ້າເຮົາໄປທາງນັ້ນກໍເຂົາວ່າໄປ ຈັກໄຮ່ນີ້ບໍ່ທຸກຄົນ ເອື້ອຍສາວສຸກ ກັບເອື້ອຍສາວສຸກ ເອົາເສື້ອໜໍ່ມານີ້ທຸກຄົນ. ອີ່ແມ່ສາວສຸກກັບເອື້ອຍສາວສຸກເສຍຫຍ້າທຸກຄົນ. ເບິ່ງນຳກັນເດີວ່າເຂົາຊິຕົກໃຈບໍ່ ຂໍໃຫ້ທຸກຄົນ ອີ່ແມ່ສາວສຸກກໍຊິຕົກໃຈເດີ. ທຸກຄົນ ຄືໄຮ່ສາວສຸກເລີຍທຸກຄົນ ປະມານນີ້ທຸກຄົນ ເຫັນບໍ່? ອີ່ແມ່ສາວສຸກ ອີ່ແມ່ສາວສຸກກັບເອື້ອຍສາວສຸກບໍ່ໄດ້ເຫັນເດ້ ສາວສຸກນະ ຕອນສາວສຸກໄປກັບສາວອາພຸດປູກສາລີທຸກຄົນ ບໍ່ເຫັນເລີຍ ເພາະວ່າບໍ່ໄດ້ຝົນຕົກເລີຍ. ນີ້ກໍຄືໄຮ່ສາວສຸກເລີຍທຸກຄົນ ບໍ່ໄດ້ກວ້າງປານໃດທຸກຄົນ ປະມານນີ້. ໄປ ໄປນຳກັນເລີຍທຸກຄົນ. ຂ້ອຍຊິດີໃຈ. ໜໍ່ໄມ້ໂຄດງາມເລີຍທຸກຄົນ ຕາສະອອນອີ່ຫຼີທຸກຄົນ. ປ້າ ໂຄດງາມເລີຍທຸກຄົນ. ໂອ້ຍ ເຮົາບໍ່ໄດ້ຖືເສື້ອທຸກຄົນ. ວ້າວ ນີ້ທຸກຄົນ ນີ້ກໍໜໍ່ເດ້ ອ້າຍ ເອົາແບບນີ້ເລີຍ ນີ້ ປ້າ ງາມທຸກຄົນ. ອັນກໍມາເບິ່ງອີ່ແມ່ກັບເອື້ອຍສາວສຸກເສຍຫຍ້າ ສາວສຸກກໍເສຍຫຍ້າຄືກັນ. ຝົນຕົກ ສາວສຸກ ເພາະວ່າມັນບໍ່ໄດ້ໃໝ່ທຸກຄົນ ກໍຄືວ່າມັນເປັນແບບນີ້ນະ. ເຮີ້ຍ ແມ່ສາວສຸກຊິຮ້າຍເດ້ເຮົາລະທຸກຄົນ. ບໍ່ຕ້ອງຮ້າຍ ບໍ່ຕ້ອງຮ້າຍ. ນີ້ກະອີ່ແມ່ທີໜຶ່ງສາວສຸກ ອັນນັ້ນກະຄືເອື້ອຍສະໃພ້ສາວສຸກເລີຍທຸກຄົນ. ສະບາຍດີອີ່ແມ່. ສະບາຍດີ. ອີ່ແມ່ເຮັດຫຍັງນີ້? ເສຍຫຍ້າ. ໂອ້ ທຸກຄົນ ມີແຕ່ອີ່ແມ່ກັບເອື້ອຍບໍ່ເສຍຫຍ້ານີ້? ປ້າ ທຸກຄົນ ຊິເຮັດໄຫວບໍ່ທຸກຄົນ ເບິ່ງນະ ເຫັນບໍ່ທຸກຄົນ? ອີ່ແມ່ຢາກກິນບໍ່ ຂະໜົມບໍ່? ຢາກ. ໂອ້ ທຸກຄົນ ກໍເມື່ອຍ ແກ້ເມື່ອຍເນາະ ທຸກຄົນ. ມື້ນີ້ສາວສຸກກະໄປເສຍຫຍ້າກັບໄປຊ່ອຍອີ່ແມ່ທຸກຄົນ ມາຖືສະໝໍທຸກຄົນ. ບາງຄົນກະວ່າທາງແດງ ແຕ່ສາວສຸກວ່າສະໝໍທຸກຄົນ. ສະໝໍກັບຂະໜົມທຸກຄົນ ໃຫ້ເອື້ອຍ ເພາະເອື້ອຍສາວສຸກກະກິນບໍ່ໄດ້ສະໝໍທຸກຄົນ. ແມ່ນີ້ຈັ່ງເຮັດໃສ່ກັບລູກອີ່ຫຼີ. ອີ່ແມ່ກະມາເຂົ້າເຮືອນກ່ອນນະ ແມ່ຊິໃຫ້ຂະໜົມ. ພັກກ່ອນ ນີ້ລູກສາວມາຊ່ອຍເຮັດວຽກ ລູກສາວມາເຮັດຊ່ອຍ. ປ້າ ທຸກຄົນເບິ່ງ ໄຮ່ສາວສຸກກໍບໍ່ໄດ້ກວ້າງປານໃດ ແຕ່ວ່າໄມ້ມັນໃຫຍ່ ປຸກໃໝ່ໆ ທຸກຄົນ. ອາກາດຮ້ອນແທ້ທຸກຄົນ ແດດມື້ນີ້. ຄົນຕອນນີ້ກໍຊິໃຫ້ແມ່ຂະໜົມກັບສະໝໍກ່ອນທຸກຄົນ ແກ້ເມື່ອຍ. ຂອບໃຈລູກເອີຍ. ຂ້ອຍກໍບໍ່ມີເງິນທຸກຄົນ ແຕ່ວ່າບໍ່ຢາກໃຫ້ແມ່ຮ້າຍນະ ກໍເລີຍວ່າຊື້ຂະໜົມໃຫ້ເອື້ອຍ. ອັນນີ້ຂ້ອຍກິນເອງເອງທຸກຄົນ ຂ້ອຍກິນແຕ່ສະໝໍນີ້ແຫຼະ. ໄດ້ ຊ່ຳນີ້ແຫຼະທຸກຄົນ ເຮົາບ້ານນອກບ້ານນາ ເຮົາບໍ່ມີເງິນຊິຊື້ ຊື້ແຕ່ຊ່ຳນີ້ກໍພໍ. ແມ່ດີໃຈບໍ່ທີ່ລູກສາວຊື້ໃຫ້ຂະໜົມ? ດີໃຈ. ແມ່ເສຍຫຍ້າຈັກ ເສຍຫຍ້າຫຍັງ? ຫົກ ຫຍ້າຫົກ. ປາດ ທຸກຄົນ ອີ່ແມ່ຂ້ອຍວ່າຜູ້ໃດ ໄຮ່ກໍບໍ່ມີຝົນຕົກ ເສຍແຕ່ຫຍ້າ. ມີຄົນຖາມວ່າ ອີ່ແມ່ຊິເອົາຄ່າດອງເທົ່າໃດແມ່? ຖ້າລູກສາວຊິເອົາຜົວ ອີ່ແມ່ຊິໃຫ້ເອົາບໍ່? ເອົາ 5 ລ້ານນະລູກເອີຍ. ເອົາ 5 ລ້ານທຸກຄົນ. ເວົ້າແທ້ບໍ່ອີ່ແມ່? ແທ້. ປາດ ທຸກຄົນ ຫາແລມຜົວບໍ່ໄດ້ປະ ຜົວຮັກແພງ ຮັກແພງເຈົ້າ ຫຼື ຮັກແພງແມ່ພໍ່. ໂອ້ ທຸກຄົນ ລ້ຽງຕະຫຼອດຊີວິດແມ່ພໍ່. ຄົນໄທຄົນລາວ ຄົນໄທຄົນລາວກໍຊິເອົາເອີຍແມ່. ເອົາ. ທຸກຄົນ ຜູ້ໃດຢາກເປັນລູກເຂີຍອີ່ແມ່ກໍຈັ່ງຊິຮູ້ວ່າຊິຮັກກັນນີ້ແມ່. ໂດຍ. ຄັນບໍ່ໝັ້ນກະ ເຮົາບໍ່ໝັ້ນໃຈເນາະວ່າເຂົາຊິບໍ່ຮັກເຮົານະ. ໂດຍ. ຄົນໄທກໍຄືກັນ ຄົນລາວຄືກັນເດີທຸກຄົນ ບໍ່ກ່ຽວວ່າເລື່ອງອາຍຸ ຫຼືວ່າເຮົາຊິຢູ່ຕ່າງປະເທດເດີທຸກຄົນ. ຖ້າເຮົາຖືກໃຈກັນ ເຮົາກໍຕ້ອງມາເບິ່ງກ່ອນ ຈັ່ງຊິຖືກໃຈ ເຮົາກໍເປັນແຟນກັນໄດ້ເນາະ. ອັນນີ້ກໍຄືອີ່ແມ່ສາວສຸກທີໜຶ່ງແລ້ວທຸກຄົນ. ອີ່ແມ່ທີສອງກໍບໍ່ຮູ້ພາສາລາວແລ້ວ ຈັກມັນເວົ້າແນວໃດທຸກຄົນ. ເວລາເຮົາຖ່າຍຄລິບກະ ມັນກະເຂົ້າຄືກັນ ແຕ່ວ່າບໍ່ຮູ້ພາສາລາວທຸກຄົນ. ອີ່ແມ່ທີໜຶ່ງກະພໍເຂົ້າໃຈຢູ່ ໃຫ້ແມ່ກິນເຂົ້າກິນນ້ຳກະ. ຫຼັງຈາກນັ້ນສາວສຸກກໍຊິຊອຍຊິຫຍ້າ ແຕ່ບໍ່ ມີບໍ່ສຽມແມ່? ມີ. ມີທຸກຄົນ. ສາວສຸກບໍ່ຄິດບໍ່ມີກະຊິເປັນຫົວໜ້າ ແຕ່ວ່າຖືແລ້ວ ອີ່ແມ່ຂ້ອຍຖືແລ້ວທຸກຄົນ. ຈັ່ງໃດກະໄປເສຍຫຍ້າອີກບັດນີ້ ເບິ່ງນຳກັນນະທຸກຄົນ. ມາເດີທຸກຄົນ ມາສັກ ບໍ່ສັກ ບໍ່ແມ່ນສັກເດີ ເສຍຫຍ້ານຳກັນເດີ ມາຊ່ອຍສາວສຸກເສຍຫຍ້າທຸກຄົນ. ມື້ນີ້ອາກາດຮ້ອນແຮງທຸກຄົນ. ເບິ່ງ ຫຍ້າກໍດົກ ດົກ ຫຼືວ່າດົກ. ສາວສຸກກໍເວົ້າພາສາລາວກໍຜິດຕະຫຼອດເລີຍ. ນີ້ກໍເສຍຫຍ້າເດີທຸກຄົນ. ໂອ້ຍ ຜູ້ໃດໃຈດີກໍມາຊ່ອຍເຮັດສາວສຸກແດ່ເດີ ມາຊ່ອຍທີມງານເດີທຸກຄົນ. ໂອ້ຍ ນີ້ທຸກຄົນເຫັນໜໍ່ໄມ້ກໍເອົາ ທຸກຄົນມາຊ່ອຍເດີ ຜູ້ໃດຢາກເປັນລູກເຂີຍເອື້ອຍແມ່ສາວສຸກກໍມາຊ່ອຍແດ່ ຄ່າດອງບໍ່ແພງ 5 ລ້ານກໍພໍແຕ່ງໄດ້ເດ້. ບ້ານນອກບ້ານນາກໍຕ້ອງເສຍຫຍ້າແບບນີ້ແຫຼະ ແຕ່ລະມື້ແຕ່ລະເວັນທຸກຄົນ. ຜູ້ໃດກໍຢາກເປັນລູກເຂີຍເອື້ອຍແມ່ສາວສຸກກໍມາຊ່ອຍແດ່ເດີ. ແຕ່ວ່າບໍ່ມີໃຜຊິມາລຳບາກດອກນຳເຮົາທຸກຄົນ ເພາະວ່າເຮົາເປັນຄົນຈົນ ຄົນທຸກຄົນຍາກ. ຖ້າເຮົາບໍ່ໄດ້ເຮັດກໍບໍ່ມີໃຜຊິເຮັດເລີຍທຸກຄົນ.